ອດຂວັນອັນນີ້ນັ້ນ. ຊີ້ນະ ແລະມັນມີປັນຍາຄືກັນກັບຂຶ້ນເຮືອນເນາະ ຂຶ້ນເຮືອນໃໝ່ນັ້ນນະ. ກໍມີປັນຍາບໍ່ໜ້ອຍໄດ໋ ອັນຂຶ້ນເຮືອນໃໝ່ນີ້ກໍດີ. ບໍ່ແມ່ນເຈົ້າຊິຂຶ້ນມາແລ້ວ ຂຶ້ນມາແລ້ວ ອັນນັ້ນໂລດ ຫາອັນຜູ້ອັນໝໍອັນນັ້ນນະມາຜູກຂໍ້ຕໍ່ແຂນໂລດ ມັນບໍ່ແມ່ນໄດ໋ ໝໍພອນໝໍຫຍັງນັ້ນ. ສົມມຸດວ່າມີປັນຍາໄດ໋ ເຮົາກໍຫາເນາະ ຫາຄົນນັ້ນຊິມາຂຶ້ນເຮືອນເຮົານັ້ນ ເດັກນ້ອຍແດ່ ໝາແດ່ ໄກ່ ໄກ່ເຮົາກໍຈັບມ້ຽນແຕ່ກາງຄືນເນາະ ໄປປະມ້ຽນບ່ອນອື່ນພຸ້ນເດ້. ແນວນັ້ນເນາະ. ຫາບໄກ່ຫາບຫຍັງມາຄັກແນ່ໄດ໋ ເຊື້ອຊາດອາຊະນະໄດ໋ ຂຶ້ນເຮືອນ. ໂອ້ ແນວນັ້ນເນາະ. ມາຮອດແລ້ວກໍຜູ້ນັ່ງຢູ່ໃນຄົວກະໄດກໍຖາມ ໂອ້ ໝູ່ເຈົ້າຊິໄປໃສເນາະ ວ່າຊັ້ນ. ໂຢ ວ່າໄດ້ຍິນຂ່າວວ່າໃນເຮືອນນີ້ ອັນຈັ່ງຊັ້ນຈັ່ງຊີ້ແລ້ວ. ຢາກມາຢູ່ນີ້ແຫຼະ ໄປຫາບ້ານໝັ້ນເມືອງຍືນນີ້ຊັ້ນນະ. ນີ້ແຫຼະວ່າບ້ານໝັ້ນເມືອງຍືນຢູ່ໃນນີ້ແລ້ວ. ຊີ້ໃດ ອັນໝໍນັ້ນຕອບ ອັນໝໍຜູ້ຢູ່ກະໄດນັ້ນ ມາແລ້ວກໍເວົ້າພັນຍາໃສ່ກັນແຫຼະ. ເວົ້າແນວນັ້ນແນວນີ້ ເພິ່ນຫາກມີດອກ ອັນຄວາມເວົ້າອັນຊິຂຶ້ນເຮືອນນັ້ນ. ວ່າ ເອົາ ຊັ້ນແລ້ວວ່າ ໝູ່ເຈົ້າ ອັນນັ້ນຫາບ່ອນຢູ່ບ່ອນເຊົາ ຫາບ່ອນອັນບ້ານໝັ້ນເມືອງຍືນ ກໍໃນນີ້ແລ້ວ ບ້ານໝັ້ນເມືອງຍືນ ວ່າຊີ້ນະ. ເອົາກໍມາກໍມອບໃຫ້ແລ້ວ ບັດນີ້ເຊື້ອຊາດອາຊະນະມາກໍປູ ແລ້ວກໍໝໍອັນຜູ້ໃຫຍ່ນັ້ນກໍນອນແລ້ວບັດນີ້. ນອນນັ້ນ ຕື່ນມາ ຜູ້ເຮັດໄກ່ຂັນກໍເຮັດແລ້ວ. ຕື່ນມາແລ້ວເປັນຈັ່ງໃດເນາະ? ໂອ້ຍ ວ່າຊັ້ນ ຝັນມີເງິນມີຄຳ ມີແນວມັນດີນັ້ນແຫຼະ. ເວົ້າໃສ່ນັ້ນ ແນວນັ້ນນະ. ໂອ້ ໂອ້ ວ່າ ຊັ້ນແຫຼະ ຄັນວ່າມັນເປັນແນວນັ້ນແລ້ວກໍມອບໃຫ້ເຈົ້ານີ້ແຫຼະ ວ່າເປັນເຈົ້າເຮືອນເຈົ້າຊານ ເຈົ້າຖິ່ນເຈົ້າຖານ ເຈົ້າບ້ານເຈົ້າຊ່ອງນີ້ຊັ້ນນະ. ແລ້ວກໍຜູກຂໍ້ຕໍ່ແຂນໃຫ້ແລ້ວບາດນີ້ ໃຫ້ເຈົ້າເຮືອນນັ້ນ. ອັນນັ້ນເລື່ອງຂຶ້ນເຮືອນ ເຂົາມອບໃຫ້ແລ້ວບາດນີ້ ຫາກເຈົ້າເຮືອນເອງໄດ໋. ເຈົ້າເຮືອນເອງຮັບບໍ່? ບໍ່ແລ້ວ ອັນຜູ້ຫາບຜູ້ຫຍັງມາແລ້ວ ເຈົ້າເຮືອນໄດ໋. ມາແລ້ວກໍມອບໃຫ້ລາວເລີຍໄດ໋. ແລ້ວກໍຂຶ້ນຢູ່ ບໍ່ແມ່ນວ່າຜູ້ອື່ນໄດ໋. ບໍ່ແມ່ນວ່າຜົວ ອັນເອົາຜູ້ອື່ນ ຫາກເອົາຜູ້ອື່ນກໍເອົາຢູ່ ຫາກແຕ່ວ່າຜູ້ເຈົ້າເຮືອນ ສົມມຸດຄືເຮືອນຂ້ອຍນີ້ ກໍເອົາຂ້ອຍນີ້ມາ ແລ້ວຂ້ອຍກໍນອນ ຕື່ນມາແລ້ວເປັນໃດວ່າຊັ້ນ ເຂົາກໍຖາມ ໂອ້ຍ ວ່າຊັ້ນ ຝັນເຫັນມີແຕ່ເງິນແຕ່ຄຳ ຢູ່ດີມີແຮງແທ້ວ່າ ປັກກຸ້ມຊຸ່ມເຢັນຊັ້ນຊີ້ແຫຼະ ຂ້ອຍເວົ້ານັ້ນນະ. ມາແລ້ວ ອອກມາແລ້ວ ເຂົາກໍຜູກແຂນໃຫ້ແລ້ວບາດນີ້. ໂອ້ ນີ້ນະ ຜູກແຂນແລ້ວກໍມອບເຖົ້າແກ່ແນວໂຮມຜູ້ທີ່ສຳຄັນ ແລ້ວກໍມາມອບໃຫ້ເຈົ້າຢູ່ນີ້ແຫຼະ. ຊີ້ນະ ບໍ່ແມ່ນວ່ານັ້ນດອກ. ບໍ່ງ່າຍເນາະພໍ່ໃຫຍ່ເນາະ. ໂອ້ ບໍ່ໄດ້ງ່າຍໄດ໋ ເຫັນວ່າຂຶ້ນເຮືອນອັນນີ້ ເຮັດແບບພໍ່ໃຫຍ່ເວົ້ານີ້ ເຮັດຕາມຮີດຕາມຄອງເນາະພໍ່ໃຫຍ່ເນາະ. ຕາມຮີດຄອງປະເພນີເຖົ້າແກ່ແຕ່ກ່ອນພຸ້ນລະ ແຕ່ຄາວໂບລານແຫຼະອັນນີ້ນະ. ບໍ່ແມ່ນຫຍັງດອກ ຂ້ອຍກໍເຄີຍໄປຂຶ້ນຢູ່ ເຂົາກໍຫາຂ້ອຍໄປຂຶ້ນກໍຫຼາຍ ຫຼາຍຫຼັງຫຼາຍບ່ອນຢູ່. ຢູ່ໃນບ້ານນີ້ບໍ່ພໍ່ໃຫຍ່? ໃນບ້ານເອງນີ້ແຫຼະ. ເຮັດຫຍັງກິນແດ່ພໍ່ໃຫຍ່ມື້ນີ້ພໍ່ໃຫຍ່? ຮະ? ເຮັດໄປຫຍັງກິນມື້ນີ້ນະ? ຂ້ອຍເຮັດແລ້ວ ຂ້ອຍປີ້ງປາອັນນັ້ນແລ້ວ ປາຂ້ອຍຊື້ມາແຕ່ມື້ນັ້ນນະ ປານິນນະ. ຊື້ມາແລ້ວຂ້ອຍ ມື້ນີ້ ຄົວແລ້ວ ຂ້ອຍວ່າຊິປີ້ງ ແລ້ວມື້ນັ້ນມັນເຈັບຂຶ້ນແຮງ ຂ້ອຍກໍປະບາດນີ້. ແມວກໍພໍແມວຕິ. ປະແມ່ຫຳມື້ນີ້ແລ້ວກໍຈັ່ງໄດ້ປີ້ງ ຫົວເປັນກ້າງເປັນຫຍັງ ມັນຍັງຢູ່ໃນອັນນັ້ນໄດ໋. ໃນຕູ້ຫັ້ນໄດ໋ ດຽວນີ້ໄດ໋. ໜຶ້ງເຂົ້າສຸກຮຽບຮ້ອຍເນາະພໍ່ໃຫຍ່ເນາະ. ໜຶ້ງເອງບໍ່ພໍ່ໃຫຍ່? ໜຶ້ງເອງນີ້ແຫຼ້ວ. ໃຜຊິໜຶ້ງ? ໜຶ້ງເຂົ້າແລ້ວ ແລ້ວກໍປີ້ງປາເນາະ. ພີ້ຍ່າງໄປບໍ່ພໍ່ໃຫຍ່? ຍ່າງຂະເຢວຂະເຢວໄປຫັ້ນບໍ່ພໍ່ໃຫຍ່? ບໍ່ຢາກທ່ຽງເລີຍໄດ໋ ດຽວນີ້ບໍ່ຢາກເຈັບປານໃດເລີຍໄດ໋. ໂອ້ ເຊົາໄວເນາະພໍ່ໃຫຍ່ເນາະ. ເຊົານັ້ນເລີຍໄດ໋. ອີກມື້ອື່ນນີ້ແຮງບໍ່ມີບ່ອນເຈັບພຸ້ນແຫຼະ. ຂ້ອຍກໍລົງໄປປ່ອຍງົວປ່ອຍຫຍັງຢູ່ຕະລ່າງພຸ້ນໄດ້ເລີຍໄດ໋. ບໍ່ແມ່ນມີມົນເປົ່າໃຫ້ເຊົາໄວບໍ່ພໍ່ໃຫຍ່? ມີ ບໍ່ແລ້ວ ມົນໄປຫຍັງ ຢາອັນພໍ່ບັກອັນນັ້ນພຸ້ນແຫຼະ ພໍ່ບັກໂຈມພຸ້ນແຫຼະ ໃສ່ນີ້. ຢາສັກບໍ່? ຢາສັກ ທັງຢາກິນ ແລະ ຢາກິນນີ້. ຢາແກ້ປວດ ບໍ່ແມ່ນຫຍັງເນາະ ຊິແມ່ນຢາຕ້ານເຊື້ອອັນນີ້ນະ. ນີ້ ເອົາໃຫ້ນີ້ ຢາຕ້ານເຊື້ອນີ້ ສາມແຜງນີ້ ຈົນເປັນກະປຸກເນາະ ໃຫ້ກັນເນາະ. ມີແຕ່ຢາເລີຍນີ້. ເອົາໃຫ້ ຢ້ານກິນຢາຖືກເວລາມັນລະ ມັນເຊົາເນາະ. ອາຈານນົກບໍ່ໄດ້ມານຳມື້ນີ້ ຄາຂຶ້ນເຮືອນເດ້. ຮະ? ທີມງານເຮົາຄາຂຶ້ນເຮືອນ ຂຶ້ນເຮືອນ ມ້າງເຮືອນບໍ່ ເປັນຫຍັງນີ້ແຫຼະ ເຮົາກໍບໍ່ຮູ້. ມ້າງເຮືອນລາວນະ ບໍ່ ຫຼື ມ້າງເຮືອນໃກ້ໆ ແລະ ເຮືອນພີ່ນ້ອງເຂົາຫາໄປເຮັດຢູ່ເຮັດກິນບໍ່? ນັ້ນແຫຼະ ຈັ່ງວ່າຄັນວ່າມື້ໃດອັນຂ້ອຍຜູກແຂນກໍຊິຫາເຈົ້າແຫຼະ ຊາວນົກຊາວຊັນນັ້ນແຫຼະ ມາຄົວອັນ ອັນໄກ່ຄົວຫຍັງຫັ້ນນາ. ອັນຜູກແຂນນັ້ນກໍບໍ່ໄດ້ຫຼາຍດອກ ໄກ່ ສີ່ຫ້າໂຕນີ້ລະ ປະມານນີ້ລະ ຜູກແຂນກໍໂຕດຽວ. ເອົ້າ ແພດເພິ່ນມາສັກຢາແລ້ວບໍ່ພໍ່ໃຫຍ່? ມັນບໍ່ທັນມາມື້ນີ້ນະ ຈັກໜ້ອຍມັນວ່າ ໄປສາຍພຸ້ນລະ 11 12 ໂມງມັນວ່າ ມັນຖາມວ່າເປັນອັນໃດ ໄຄແດ່ແລ້ວ ເອີ ໂອ້ຍ ອັນມັນຍັງອັນໄປສັກໃຫ້ຄົນບ່ອນອັນນັ້ນນະ. ເອີ ເພິ່ນຍັງໄປວັງໃໝ່ຢູ່ເນາະ. ໂອ້ຍ ທີມງານບໍ່ຮູ້ວ່າພໍ່ໃຫຍ່ເຈັບນີ້ເນາະ ເຂົາເຈົ້າວ່າລູມ ພາກັນລູມມາບໍ່ຈັກອັນນີ້. ແຕ່ລາວເຮັດບໍ່ເປັນຢູ່ ລາວມອດແລ້ວ. ສຽງໄປຫຍັງອະ? ສຽງໃຜພໍ່ໃຫຍ່? ສາວຄຳ. ເອີ ແມ່ຄຳຢູ່ອັນທ່າຊະໂນ. ເອີ ຜູ້ເພິ່ນມານຳເຈົ້າ ເພິ່ນ ເຈົ້າບໍ່ໄດ້ໂທຫາເພິ່ນບໍ່ວ່າລົດລົ້ມລົດເຈືອກບໍ່? ເພິ່ນວ່າຈັ່ງໃດພໍ່ໃຫຍ່ນະ? ລາວກໍວ່າ ຂ້ອຍບໍ່ມີລົດໄປ ຫາກຂ້ອຍຊິໄປຢູ່ດອກ ວ່າຊັ້ນ. ຮະ ເພິ່ນຊິມາແບບໃດອັນນະ? ມື້ໃດກໍໄດ້ ມັນຫາກບໍ່ມີລົດ. ເອົ້າ ບໍ່ມີລົດແລ້ວກໍ ຂ້ອຍກໍໄປບໍ່ໄດ້ ແລ້ວກໍຊິບໍ່ໄດ້ມາແລ້ວວ່າ ຂ້ອຍກໍເວົ້າແນວນີ້ແລ້ວກໍຢ່າແຫຼະ ບໍ່ໄດ້ມາກໍບໍ່ໄດ້ມາແລ້ວ ຊິເຮັດແນວໃດຊັ້ນ. ບັດມື້ສອນຂວັນພໍ່ໃຫຍ່ເພິ່ນບໍ່ມາບໍ່ ຈະຜູກຄໍຕໍ່ແຂນ? ຈັ່ງວ່າແຫຼະ ຂ້ອຍໃຫ້ມັນມາມື້ນັ້ນແຫຼະ. ລາວພັດວ່າໂທໃສ່ກໍບໍ່ຮັບຊະນະ ດຽວນີ້ນະວ່າ ແລງວານນີ້ກໍຈົນມື້ເວົ້າກັບຂ້ອຍອີກແລ້ວ ບໍ່ຮ້າຍຂ້ອຍວ່າ ຂ້ອຍເວົ້າກັບເພິ່ນຈັ່ງຊັ້ນຈັ່ງຊີ້ ເວົ້າໄປຊັ້ນ ໄປກະ ຂ້ອຍກໍໄປຖາມມັນເຮືອນຢູ່ໃກ້ຫັ້ນ ຂ້ອຍກໍບໍ່ແມ່ນດອກວ່າບໍ່ເຊື່ອເສັງກັບລາວນັ້ນຊັ້ນຊີ້ນັ້ນ. ອັນດຽວນີ້ນັ້ນ ຂ້ອຍໄປຫຼັງບ້ານລະເຫັນອັນມຸງອັນທາດສາມໜ່ວຍ ສາມອັນຢູ່ໃນຫັ້ນ. ເຫັນອັນເອົາສັງກະສີມຸງທາດນະ ປູອັນນັ້ນຄັກແນ່ໃດ. ໂອ້ ອັນທາດນະກໍປູອັນເປັນແທ່ນໄປ ຊິມັງປູຄັກແນ່ ປູນີ້ດ້ວຍນີ້ນະ. ແລ້ວຂ້ອຍໄປເບິ່ງລະພາດ ມີແຕ່ພາດບັກໃຫຍ່ໆ ໃຫຍ່ໆ ມຸງມ້ຽນຄັກແນ່. ແລ້ວຂ້ອຍຖາມທາດຜູ້ໃດ ຂ້ອຍນີ້ ທາດພໍ່ຂ້ອຍກັບແມ່ຂ້ອຍ ວ່າຊັ້ນ. ເອີ ອັນຊຸມນ້ອຍເດ້ ຊຸມນ້ອຍນັ້ນທາດອ້າຍ. ມຸງມ້ຽນຄັກແນ່ອີ່ຫຼີເນາະ ໂອ້ຍ ບໍ່ມຸງຊິໄດ້ ວ່າຊັ້ນ. ເຮືອນລາວນັ້ນສາມຫຼັງ. ເຮືອນເວລາອັນບໍ່ມີພື້ນນີ້ນະ ມີແຕ່ອັນນັ້ນທຳມະດານີ້ນະ. ນັ້ນສອງຫຼັງ. ລາວນະນອນຫຼັງໜຶ່ງກັບລູກລາວສອງຄົນ ລູກສອງຄົນນະ. ລາວ ເທິງລາວເປັນສາມ ນອນຫຼັງໜຶ່ງ ຫຼັງໜຶ່ງນະສອງຊັ້ນ ໃຫຍ່ແລະຫຼັງສອງຊັ້ນກໍດີແລ້ວ. ຫຼັງອັນຢູ່ນອກໝູ່ນັ້ນ ຢູ່ຕິດທາດພໍ່ແມ່ລາວນັ້ນ. ລາວຈະຂາຍລ້ານໜຶ່ງ. ແລະໄທສະຫວັນມາໃຫ້ 700,000 700,000 ກໍຊິຂາຍລາວວ່າ. ບັດນີ້ກັບຫຼັງອັນສອງຊັ້ນນັ້ນ ກໍຊິຂາຍອີກ ລາວວ່າຊິຢູ່ຫຼັງນີ້ ລາວວ່າຊີ້ນະ. ໂອ້ ຢູ່ຫຼັງອັນ ຫຼັງຕ່ຳ ຫຼັງລາວນອນຢູ່ນີ້. ເຮືອນເພິ່ນຫຼາຍຫຼັງອີ່ຫຼີເນາະ ສາມຫຼັງ. ເຈົ້າສຳວ່າຄືວ່າຫຼາຍຫຼັງແທ້ເຮືອນເຈົ້າ ຂ້ອຍວ່າ. ໂອ້ ຂ້ອຍມີເງິນມີຄຳໄດ໋ ຄາວນັ້ນລາວວ່າ. ດຽວນີ້ແລ້ວຂ້ອຍທຸກລາວວ່າ. ອ້າຍລາວກໍຢູ່ອັນເມືອງນອກພຸ້ນສອງຄົນ. ອ້າຍນະ ແລະແຕ່ລະເດືອນນະ ຝາກເງິນມາໃຫ້ລາວໃຊ້ເດືອນໜຶ່ງ ຄືວ່າ 2,000 3,000 ພຸ້ນໃດ໋ ຢ່າງນີ້ລາວເວົ້ານະ. ບັດເດືອນນີ້ລະ ແຕ່ຄ່າອັນນັ້ນມານີ້ລະບໍ່ຝາກວ່າຊັ້ນ. ແລ້ວຂ້ອຍຊິຂາຍເຮືອນ ຂາຍແລ້ວຂ້ອຍກໍຊິຢູ່ຫຼັງນີ້ລາວວ່າ. ແລ້ວມື້ນັ້ນຂ້ອຍໄປນະ ເຫັນອັນສອງຄົນຂີ່ລົດອັນມາແຕ່ສະຫວັນ ມາແລ້ວກໍຈອດໃນຕໍ່ໜ້າບ້ານລາວ. ຍ່າງເຂົ້າໄປຖາມລາວ ເພິ່ນວ່າໄດ້ຢູ່ໃນຫັ້ນ. ແລ້ວໄປຖາມໃສຜູ້ເຈົ້າເຮືອນ ຈັກລາວໄປໃສແລ້ວ ລາວຍ່າງໄປພຸ້ນວ່າ. ເອີ ເຈົ້າມາໃສ? ມາແຕ່ເຊໂນ ຂ້ອຍວ່າ. ເອີ ໄປຖາມນັ້ນ ເຈົ້າມາຫຍັງ? ມາຢາກມາຖາມເຮືອນນີ້ແຫຼະ ວ່າລາວຢາກຂາຍເຮືອນວ່າຊັ້ນ. ເອີ ລາວຢາກນີ້ແຫຼະ ລາວຢາກຂາຍ. ແລ້ວເຂົາໄປເບິ່ງ ບັດນີ້ເຂົາເລາະໄປເບິ່ງ ໂອ້ຍ ແຄບທາງເຂົ້າ ເຂົາວ່າ. ໂຢ ແຄບທາງເຂົ້າ ເຂົາເວົ້ານຳລາວນີ້ແຫຼະ ເຂົ້າອັນເຮືອນກໍເຮືອນລາວ ໃຫ້ເຈາະວ່າงั้ນວ່າ. ຂອງມີກຳແພງອ້ອມເລີຍເດ້. ກໍເຈາະອັນທາງອັນຊົນເບື້ອງນັ້ນ ຂ້ອຍວ່າ. ກໍເຮັດທາງເຂົ້າ. ແຕ່ຂ້າຫັນມານີ້ນະ ກໍເຈົ້າກໍ ເຈົ້າຈະຂັ້ນກໍຂັ້ນ ຂ້ອຍວ່າ. ເອີ ຂັ້ນນັ້ນຂອງມັນກໍມີໄລຍະຫວ່າງ 2 ແມັດແຫຼະ ຂັ້ນເບື້ອງລະແມັດ ຂ້ອຍວ່າ. ເຈົ້າກໍເອົາທາງນັ້ນໄປທາງນັ້ນ ກໍເຈົ້າຢາກໄດ້ທາງນັ້ນກໍດີ ຂ້ອຍວ່າ. ເວົ້າກັນເທົ່ານັ້ນ. ແລ້ວໄປຮ້ອງ ເຂົາກໍໄດ້ຮ້ອງ ເອີ ເອີ ກໍລາວກໍຊິບໍ່ໄດ້ຍິນບໍ່ໄດ້ ລາວເຂົ້າໄປ ແມ່ຍິງສອງຄົນດອກ ເຂົ້າໄປທາງພຸ້ນນະ. ພັດເຫິງເຕີບແລ້ວ ເຂົ້າໄປແລ້ວ ບັດນີ້ລະ ລາວອອກມາແລ້ວ ລາວມາຖາມ ແມ່ນໃຜອັນຮ້ອງ? ຈັກແລ້ວ ຂ້ອຍວ່າ ຂ້ອຍບໍ່ຈັກ ບໍ່ແມ່ນຕຳຫຼວດບໍ່? ບໍ່ ຂ້ອຍວ່າ ຈັກແລ້ວວ່າ ຂອງໃສ່ເຄື່ອງ ບໍ່ແມ່ນໃສ່ເຄື່ອງແບບຕຳຫຼວດ ຫຼືຕຳຫຼວດໃຜຊິຮູ້ ຈັ່ງຊີ້ນະ. ບັດນັ້ນຂ້ອຍຊິເວົ້າສູ່ເຈົ້າຟັງດອກ ລາຍການຂອງສາວອັນນີ້ນະ. ແລະເງິນນັ້ນກະຊິໄດ້ຢູ່ ເຈົ້າປິດອັນນີ້ກ່ອນ.